ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ພ້ອມດ້ວຍຄະນະ ໄດ້ເຂົ້າພົບປະຢ້ຽມຢາມພະນັກງານຫຼັກແຫຼ່ງຂອງແຂວງໄຊສົມບູນ. ປະລິນຍາເອກ ອາຄົມເດດ ວົງໄຊ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ພ້ອມຄະນະ ໄດ້ເຂົ້າຢ້ຽມຢາມພະນັກງານຫຼັກແຫຼ່ງແຂວງໄຊສົມບູນ ໂດຍການຕ້ອນຮັບຂອງປະລິນຍາເອກ ສົມສັກ ບຸນມາຕາ ຜູ້ອຳນວຍການລັດວິສາຫະກິດໄຟຟ້າສາຂາແຂວງໄຊສົມບູນ ພ້ອມດ້ວຍຄະນະພະແນກ, ຫົວໜ້າ, ຮອງຫົວໜ້າແຕ່ລະໜ່ວຍງານ, ຫົວໜ້າຫ້ອງການຫ້າເມືອງເຂົ້າຮ່ວມ. ໃນພິທີ, ປະລິນຍາເອກ ສົມສັກ ບຸນມາຕາ ໄດ້ຂຶ້ນລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ, ເຊິ່ງໄດ້ມີການຄຸ້ມຄອງລະບົບຕາຂ່າຍ, ດ້ານການບໍລິການ, ດ້ານວຽກງານຫຼຸດຜ່ອນພະລັງງານຕົກເຮ່ຍ, ດ້ານວຽກງານເກັບເງິນເກັບກູ້ໜີ້ສິນ, ຄ່າກະແສໄຟຟ້າ ແລະ ດ້ານການສະໜອງໄຟຟ້າໃຫ້ແກ່ຜູ້ສະໜອງຊົມໃຊ້ໃຫ້ທົ່ວເຖິງ, ຮັກສາຄວາມສະຖຽນລະພາບຂອງລະບົບການບໍລິການໃນການດຳເນີນທຸລະກິດ. ລັດວິສາຫະກິດໄຟຟ້າມີບົດບາດສຳຄັນໃນການຜະລິດໄຟຟ້າຈາກແຫຼ່ງພະລັງງານຕ່າງໆ, ການປັບປຸງໂຄງສ້າງລາຄາໄຟຟ້າເປັນຂັ້ນຕອນສຳຄັນໃນການພັດທະນາລະບົບໄຟຟ້າໃຫ້ມີປະສິດທິພາບສອດຄ່ອງກັບຕົ້ນທຶນທີ່ແທ້ຈິງ ແລະ ສ້າງຄວາມເຂົ້າໃຈແກ່ຜູ້ຊົມໃຊ້ ດ້ວຍການແບ່ງການຄິດລາຄາຕາມປະເພດຜູ້ຊົມໃຊ້, ການພັດທະນາການຄຸ້ມຄອງລະບົບໄຟຟ້າ ກໍເພື່ອສ້າງຄວາມໝັ້ນຄົງ, ປອດໄພ, ຍືນຍົງ ໃນການບໍລິການໄຟຟ້າແກ່ປະຊາຊົນ, ພາກສ່ວນເສດຖະກິດ, ການພັດທະນາ ແລະ ຄຸ້ມຄອງການລົງທຶນໃນໂຄງສ້າງໄຟຟ້າ, ຂະຫຍາຍປັບປຸງເຄືອຂ່າຍໄຟຟ້າ, ຄຸ້ມຄອງລະບົບແບບດິຈິຕອນ, ພັດທະນາກຳລັງຄົນ ແລະ ສົ່ງເສີມການໃຊ້ພະລັງງານຢ່າງມີປະສິດທິພາບ. ພ້ອມກັນນັ້ນ, ບັນດາຜູ້ເຂົ້າຮ່ວມໄດ້ມີການແລກປ່ຽນປະກອບຄຳຄິດຄຳເຫັນເຊິ່ງກັນແລະກັນຢ່າງກົງໄປກົງມາ ດ້ວຍຄວາມຮັບຜິດຊອບສູງ. ໂອກາດດຽວກັນນີ້, ປະລິນຍາເອກ ອາຄົມເດດ ວົງໄຊ ກໍໄດ້ມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳການຈັດຕັ້ງປະຕິບັດທີ່ຕິດພັນກັບວຽກງານຂົງເຂດລັດວິສາຫະກິດໄຟຟ້າ, ເຊິ່ງທ່ານໄດ້ຍົກໃຫ້ເຫັນອັນພົ້ນເດັ່ນ ອົງການປະກອບເຄື່ອນໄຫວວຽກງານ, ພາລະບົດບາດ, ສິດ ແລະ ໜ້າທີ່ຄວາມຮັບຜິດຊອບຂອງຕົນ, ປັບປຸງໂຄງສ້າງລາຄາໄຟຟ້າ ເພື່ອສ້າງກົນໄກໃໝ່ໃນການບໍລິຫານ, ສຸມໃສ່ການຈັດຕັ້ງປະຕິບັດວຽກງານວິຊາສະເພາະ, ປະສານສົມທົບກັນລະຫວ່າງຂັ້ນສູນກາງ ແລະ ທ້ອງຖິ່ນ ໃຫ້ມີຄວາມເປັນເອກະພາບ ແລະ ກຳນົດແຜນການຜະລິດ, ການຄຸ້ມຄອງໃຫ້ເປັນແຜນວຽກ, ແຜນງານອັນລະອຽດ ແລະ ຜັນຂະຫຍາຍເຂົ້າໃນການຈັດຕັ້ງປະຕິບັດວຽກງານຕົວຈິງ ໃຫ້ມີປະສິດທິພາບສູງຂຶ້ນ.